ເກີດເຫດການບໍ່ຄາດຄິດ, ຄົນແລ່ນໜີໄຟໄໝ້ ຕົກລົງຈາກຊັ້ນສອງເກືອບດັບ. ກາບທັກທາຍສະບາຍດີ FC ທຸກໆທ່ານ ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍໃນຊ່ວງສາຍໆ ບ່າຍໆ ມີເລື່ອງລາວຂໍ້ມູນຂ່າວສານມາຈາກຟາກຝັ່ງນະຄອນຫຼວງວຽງຈັນຂອງພວກເຮົາ. ມີຫຼາຍເລື່ອງລາວທີ່ມັນເກີດຂຶ້ນຢູ່ໃນປະເທດຂອງພວກເຮົາ, ບໍ່ວ່າຈະຝົນຕົກ, ພາຍຸເຂົ້າ, ນ້ຳຖ້ວມຕາມຖະໜົນຫົນທາງ, ລວມໄປເຖິງໄຟໝອກໄຟໄໝ້ ເກີດຂຶ້ນທຸກມື້ບໍ່ເວັ້ນວັນ ແລະ ຄລິບນີ້ກໍເປັນອີກຄລິບໜຶ່ງ ເປັນເລື່ອງອຸທາຫອນສອນໃຈ. ເມື່ອເກີດເຫດໄຟໄໝ້ແລ້ວ ຕ້ອງມີສະຕິລະມັດລະວັງໂຕ. ຄວາມຈິງໄຟໄໝ້ຈາກດ້ານຫຼັງຂອງຕຶກໂຕນີ້ ມັນເປັນລັກສະນະຄືຕຶກແຖວເປັນສອງຊັ້ນເນາະ, ແລ້ວແບ່ງເປັນລັອກເປັນລັອກໃຫ້ຄົນເຊົ່າ. ໄຟເລີ່ມໄໝ້ຈາກດ້ານຫຼັງ ແຕ່ກວ່າຈະມາເຖິງດ້ານໜ້າ, ເບິ່ງຕາມຄລິບແລ້ວ ມັນກະຄວາມອັນຕະລາຍຍັງບໍ່ເຖິງຂະໜາດນັ້ນ, ຍັງບໍ່ເຖິງທີ່ຂັ້ນຈະແລ່ນ ແລະ ໂດດລົງມາຈາກຊັ້ນສອງ. ທ່ານຜູ້ຊົມ, ຖ້າຢາກຈະເວົ້າໃຫ້ພວກເຈົ້າເຫັນພາບ ກໍຄືວ່າເປັນເຮືອນຄູຫາ ລັກສະນະແບ່ງເປັນລັອກສອງຊັ້ນ, ແລ້ວທາງດ້ານໜ້າເຂົາຈະເກາະແງດອອກມາ ເພື່ອເປັນບ່ອນຈອດລົດຈອດລາໃຫ້ຄົນທີ່ມາພັກພາອາໄສ ສາມາດໂດດອອກຈາກລະບຽງ, ປີນອອກຈາກລະບຽງ ແລ້ວຍ່າງມາຕາມຫຼັງຄາທີ່ເຂົາເຈົ້າເກາະແງບອອກມາຢູ່ເທິງໜ້າທາງໄດ້ ແລ້ວກໍຄ່ອຍປີນລົງມາ ຫຼືວ່າບໍ່ຊັ້ນກໍລໍຖ້າຄວາມຊ່ວຍເຫຼືອ. ເພາະວ່າເຫດການນີ້ເກີດຂຶ້ນແລ້ວ ມັນຄ່ອນຂ້າງວ່າຢູ່ໃນເຂດໃນເມືອງເນາະ. ເຫດການນີ້ຄືເກີດຢູ່ທີ່ຫ້ວຍຫົງ ທ່ານຜູ້ຊົມເນາະ. ໃນວັນທີ 13 ພຶດສະພາ 2025 ນີ້ ເກີດເຫດໄຟໄໝ້ຢູ່ບ້ານຫ້ວຍຫົງ ຮ່ອມ 6 ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຊິ່ງເບິ່ງຕາມຂໍ້ມູນຂ່າວສານແລ້ວເນາະ ມັນຍັງຢູ່ເຂດຊຸມຊົນ ມີຄົນຢູ່ຫຼາຍ ແລ້ວລົດກາຍໄປກາຍມາກໍພາກັນຈອດ ແລ້ວກໍພາກັນຍ່າງເຂົ້າໄປຊ່ວຍເຫຼືອ. ແຕ່ບໍ່ຮູ້ວ່າດ້ວຍຄວາມຕົກອົກຕົກໃຈຂອງຜູ້ປະສົບໄພຄັ້ງນີ້ ປີນອອກຈາກລະບຽງ ແລ້ວກໍແລ່ນອອກມາລະໂດດຕູບເອົາເລີຍ ທ່ານຜູ້ຊົມ. ນີ້ໆ ເບິ່ງນີ້ ລາຍລະອຽດ ດຽວຂ້ອຍຈະເອົາຄລິບຂັ້ນກາງໃຫ້ພວກເຈົ້າເບິ່ງລາຍລະອຽດ ທ່ານຜູ້ຊົມ. ຖ້າພວກເຈົ້າເຫັນກະ ເຂົາສາມາດປີນອອກຈາກລະບຽງເຮືອນຕົນເອງ ແລ້ວກໍສາມາດຍ່າງອອກມາຈາກແງບທີ່ເກາະອອກມານະ ເປັນຫຼັງຄານະ, ຍ່າງອອກມາແລ້ວມານັ່ງຢູ່ຈຸດຫຼັງຄານີ້ ບໍ່ຈຳເປັນຕ້ອງໂດດໜີ ກໍສາມາດຢູ່ລອດປອດໄພຈາກໄຟໄໝ້ໄດ້ແລ້ວ. ໄຟໄໝ້ຢູ່ທາງດ້ານຫຼັງ ມັນບໍ່ທັນລາມມາເຖິງເຮືອນໃຫຍ່ ແລ້ວຄົນກໍກຳລັງແລ່ນຖືໄມ້ຖືຕອກແລ່ນໄປ ເອົາໂຕະເອົາຕັ່ງເອົານະບັນໄດ ເພື່ອຈະໄປໃຫ້ຄົນທີ່ຄ້າງຢູ່ຫັ້ນລົງມາ ທ່ານຜູ້ຊົມ. ກໍຄືວ່າຫັ້ນແຫຼະ ດ້ວຍຄວາມຕົກອົກຕົກໃຈ ມັນກໍເລີຍເຮັດໃຫ້ກຸ່ມຄົນຜູ້ປະສົບໄພເຫຼົ່ານັ້ນຂາດສະຕິ ບໍ່ຮູ້ຈັກຢັບຢັ້ງຊັ່ງໃຈ ກໍເລີຍພາກັນໂດດລົງມາຄົນໜຶ່ງ. ກໍແນ່ນອນແຫຼະ ໂດດລົງມາ ຄັນຂາບໍ່ຫັກ ກໍຈະກະດູກຄ້າງ ອັນນັ້ນຫັ້ນແຫຼະ ທ່ານຜູ້ຊົມເນາະ ແຕກຫັ້ນແຫຼະ. ມັນເປັນລັກສະນະແບບນີ້. ຫຼັງຈາກທີ່ມັນເກີດແນວນີ້ຂຶ້ນມາ ກໍມີຫາງສຽງຕ່າງໆນານາ ບັນດາຜູ້ເຫັນຄລິບນີ້ກໍພາກັນໄປເຂົ້າຄອມເມັນ ຫຼາຍຄົນກໍຫຼາຍແນວຄິດ. ທ່ານຜູ້ຊົມ ລາຍລະອຽດນີ້ໃຫ້ພວກເຈົ້າໄປເບິ່ງຄລິບນີ້ສາກ່ອນ ແລ້ວຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ໃຜມີຄຳຕຳໜິຕິຊົມ ແລະ ຕຽມເອົາໄວ້ ຄອມເມັນມາລັວໆ ເພື່ອເປັນອຸທາຫອນສອນໃຈ. ທ່ານຜູ້ຊົມ ໄປເບິ່ງກັນເລີຍ. ເລື່ອງລາວໃນບ້ານເຮົາມັນເກີດຂຶ້ນມື້ໜຶ່ງ ບໍ່ແມ່ນແຕ່ເຄສດຽວ, ມັນມີຫຼາຍໆເຄສ. ສອງສາມມື້ນີ້ກໍຄົນໂດດຂົວຢູ່ທາງຫຼວງພະບາງ, ທ່ານຜູ້ຊົມ. ເປັນຜູ້ຍິງຜູ້ໜຶ່ງໜ້າຕາສະສວຍ, ບໍ່ຮູ້ວ່າເກີດບັນຫາອີ່ຫຍັງຂຶ້ນ, ຄິດອີ່ຫຍັງບໍ່ອອກ, ເອົາລົດໄປຈອດໄວ້, ປົດເກີບແລ້ວກໍໂດດລົງໄປ. ຕັ້ງແຕ່ວັນທີ 12 ມາມື້ນີ້ວັນທີ 14 ຕອນເຊົ້າຂອງວັນທີ 14 ມື້ນີ້ແຫຼະ, ຕອນເດິກໆເລີຍ, ຕອນ 2 ໂມງເຊົ້າຂອງວັນທີ 14 ຫາກໍພົບຮ່າງ. ເນາະ. ແລ້ວຕື່ນເຊົ້າມາມື້ນີ້ ກໍວັນທີ 14 ວັນທີ 13 ກໍຄືມື້ວານນີ້ ເກີດສົດໆຮ້ອນໆ ໄຟໄໝ້. ຫຼັງຈາກທີ່ເຫັນຄລິບແລ້ວ ພວກເຈົ້າມີຄຳຄິດຄຳເຫັນຄືແນວໃດທ່ານຜູ້ຊົມ? ດຽວຂ້ອຍຈະໄປອ່ານເບິ່ງວ່າ ບັນດາຄົນລາວເຮົານຳກັນມີຄຳຄິດຄຳເຫັນຕໍ່ເຫດການນີ້ຄືແນວໃດເນາະ. ສັງເກດລະແມ່ນລາວຢຽບທໍ່ຮາງລິນລະຕົກ ຄືຊິແມ່ນລາວບໍ່ຕັ້ງໃຈທີ່ຈະໂດດລົງດອກ ແລ່ນໆໆໆມາແລ້ວ ກໍເລີຍວ່າມັນດ້ວຍຄວາມຕົກໃຈແລ່ນມາແລ້ວຫວິດຫຼັງຄາສັງກະສີ ມາຢຽບໃສ່ຮາງລິນ. ຮາງລິນນີ້ມັນອ່ອນໆເບາະບາງຂະໜາດໃດ ມັນບໍ່ສາມາດຮັບນ້ຳໜັກໄດ້ ກໍເລີຍປີ້ນງວບລົງວ່າຊັ້ນ. ອັນນີ້ເຈົ້າຂອງເພຈເພິ່ນວ່າ. ບັດນີ້ຜູ້ຕໍ່ມາກໍຄືວ່າ ສະຕິ ສະຕິເປັນສິ່ງສຳຄັນ ບໍ່ຕຸຍຍ້ອນໄຟໄໝ້ ຊິຕຸຍເພາະຕົກເຮືອນ. ອັນນີ້ເຫັນດີນຳ. ແລ້ວກໍນີ້ຄືພາບຄວາມເສຍຫາຍທ່ານຜູ້ຊົມ ບໍ່ແມ່ນນ້ອຍໆເດ້. ອັນນີ້ຊັ້ນລຸ່ມ ຂັ້ນໄດຂຶ້ນຊັ້ນສອງ ລົດສາມສີ່ຄັນຖືກໄຟລາມຈາກຊັ້ນເທິງລົງມາຫາຊັ້ນສອງ ຈົນໄໝ້ຮອດລົດທ່ານຜູ້ຊົມເອີຍ. ຄົນມີເວລາອອກມາ ແຕ່ວ່າບໍ່ທັນໄປເອົາລົດດອກ ເພາະໄຟມັນກໍຮຸນແຮງເດ້. ຕຶກນີ້ມັນຕຶກໃຫຍ່ທ່ານຜູ້ຊົມເນາະ. ມາເບິ່ງຄອມເມັນອີກຄົນໜຶ່ງ ຟ້າວ ແນວບໍ່ຟ້າວ ຄົນກະຢືນຖ້າຊ່ວຍຢູ່ ເຈົ້າຊິໂດດເຮັດຫຍັງ ວ່າຊັ້ນ. ໂອ້ຍ ຄັນຄືເຮົາໄປຢູ່ໃນສະຖານະການແນວນັ້ນກໍບໍ່ຮູ້ແລ້ວເວີຍ. ແລ່ນໃຫ້ມັນອອກຈາກກອງໄຟໃຫ້ມັນໄດ້ກ່ອນຊັ້ນແລ້ວເນາະ. ຄົນຕໍ່ມາ ໃນໄລຍະຫຼາຍປີທີ່ຜ່ານມາ ສາເຫດຈາກບັນຫາລະບົບໄຟຟ້າລາວ ກໍ່ໃຫ້ເກີດໄຟໄໝ້ເຮືອນຂອງປະຊາຊົນ ສ້າງຄວາມເສຍຫາຍຢ່າງຫຼວງຫຼາຍ. ອັນນີ້ຜູ້ນີ້ ຄຳຄິດຄຳເຫັນຂອງຜູ້ນີ້ເນາະ ກະໂທດໄປໃສ່ທາງໄຟຟ້າລາວ. ຄັນຊິວ່າຄັນໄຟໄໝ້ເລີ່ມຈາກເຮືອນ ຈະໄປໂທດໃສ່ໄຟຟ້າລາວກໍເປັນໄປບໍ່ໄດ້. ມັນຕ້ອງໂທດທີ່ວ່າເວລາເຮົາປຸກສ້າງເຮືອນຊານບ້ານຊ່ອງ ບາງຄົນມັກງ່າຍ ບາງຄົນມັກປະຢັດ ເງິນບໍ່ມີຫຼາຍ ງົບບໍ່ມີ ກໍໃຊ້ສາຍໄຟລາຄາຕ່ຳ ໃຊ້ສາຍໄຟບໍ່ໄດ້ມາດຕະຖານ. ເວລາທີ່ເຮົາໃຊ້ແອຊ່ວງລະດູຮ້ອນ ໃຊ້ໄຟໜັກ ໃຊ້ໄຟຫຼາຍ ສາຍໄຟຮ້ອນ ມັນກໍເກີດເປື່ອຍ ແລ້ວກໍມາມັດກັນ ເກີດຂຶ້ນກໍມີ. ຄັນກໍລະນີວ່າເປັນນຳໄຟຟ້າແທ້ ໄຟລຸກລາມຈາກເສົາໄຟຟ້າ ສາຍໄຟຟ້າ ລາມມາໃສ່ເຮືອນຊານປະຊາຊົນ ຕາມກົດໝາຍແລ້ວ ຄວນຈະເປັນໄຟຟ້າ ຄວນເປັນຜູ້ຊົດໃຊ້ຄ່າເສຍຫາຍ ອັນນີ້ຕາມກົດໝາຍນະ. ແຕ່ບ້ານເຮົາເຂົາບໍ່ສືບສາວເລົ່າເລື່ອງເຖິງຂະໜາດນັ້ນດອກເນາະ. ແຕ່ຖ້າກໍລະນີໄຟໄໝ້ເລີ່ມຈາກຢູ່ໃນເຮືອນ ບໍ່ກ່ຽວກັບໄຟຟ້າລາວແລ້ວເດີ ບໍ່ກ່ຽວກັບໄຟຟ້າລາວ ຕ້ອງກ່ຽວໄປເບິ່ງວ່າສາຍໄຟເຈົ້າໄດ້ມາດຕະຖານບໍ່. ມັນຂຶ້ນກັບເຈົ້າຂອງເຮືອນ ແລະ ເປັນຜູ້ຊື້ອຸປະກອນສາຍຟືນສາຍໄຟເດີ ຕ້ອງໃຫ້ຄວາມເປັນທຳກັບແຕ່ລະຝ່າຍທ່ານຜູ້ຊົມເນາະ. ບັດນີ້ຄອມເມັນຜູ້ຕໍ່ມາ ມີສະຕິອີກໜ້ອຍໜຶ່ງ ບໍ່ເຈັບ ຂໍໃຫ້ປອດໄພ. ພວກເຮົາຢືນຖ່າຍແຕ່ຄລິບ ພວກທີ່ຢືນຖ່າຍແຕ່ຄລິບນັ້ນ ຈິດໃຈເຮັດດ້ວຍຫຍັງ? ເຂົ້າໃຈວ່າຢາກໄດ້ພາບ ແຕ່ເຮົາກໍຕ້ອງມີມະນຸດສະທຳເດີ. ອັນໃດພໍຊ່ວຍເຂົາໄດ້ກະຊ່ວຍ ມັນດີກວ່າຈະມາຢືນຮ້ອງໂວກເວກໂວຍວາຍຢູ່ນັ້ນ ທ່ານຜູ້ຊົມ. ອັນນີ້ຄືຄຳຄິດຄຳເຫັນບາງສ່ວນຕໍ່ເຫດການໄຟໄໝ້ທີ່ເກີດຂຶ້ນຢູ່ທີ່ຫ້ວຍຫົງ ນະຄອນຫຼວງວຽງຈັນເຮົາມື້ວານນີ້ນີ້ເອງເນາະ. ກໍຄິດວ່າຄົນທີ່ຕົກຫຼັງຄາ ແລະ ກໍບໍ່ມີຜູ້ໃດໜ້າຈະເສຍຊີວິດຢູ່ໃນເຫດການນີ້ ເພາະຕາມທີ່ເບິ່ງແລ້ວມັນມີເວລາໃຫ້ເຂົາເຈົ້າໜີລົງມາທັນຢູ່. ຕ້ອງມີສະຕິລະມັດລະວັງໂຕເນາະ. ເຮັດຄລິບທຸກຄັ້ງ ກໍເວົ້າທຸກຄັ້ງ ກ່ອນຈະອອກຈາກເຮືອນຈາກຊານ ໃຫ້ເຊັກເບິ່ງປັກຟືນປັກໄຟ. ດີທີ່ສຸດຄືຕ້ອງມີຄົນໜຶ່ງປະຈຳຢູ່ເຮືອນ ຫ້າມປ່ອຍປະລະເລີຍ. ອັນໜຶ່ງມາເລື່ອງໄຟໄໝ້, ອັນທີສອງມາໂຈນເຂົ້າເຮືອນເຂົ້າຊານ. ນີ້ຄືອຸທາຫອນສອນໃຈ. ຂໍຝາກເອົາໄວ້ພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມ ເພື່ອຈະບໍ່ພາດໃນຄລິບຕໍ່ໄປ. ທີ່ສຳຄັນຢ່າກົດຂ້າມໂຄສະນາ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ.